ມີແຕ່ມັນເຂົ້າຫຼຸດລາຄາເນາະ. 50 ພາວ 48 49 ດອນ ເຫຼືອ 40 ດອນ ຫຼຸດ 10 ດອນ 50 ພາວເນາະ. ສະບາຍດີ FC ມື້ນີ້ແມ່ບ້ານພາມາເລາະຕະຫຼາດເນາະ. ອັນນີ້ເປັນຕະຫຼາດເອເຊຍ ເຮົາຈະມາເບິ່ງວ່າສິນຄ້າທີ່ນຳເຂົ້າຈາກໂຊນເອເຊຍເຮົາເນາະ ທີ່ສິນຄ້ານີ້ກໍຊິມາຈາກຫວຽດນາມ, ຈີນ, ໄທເນາະ ທີ່ມາຈາກໂຊນເອເຊຍເຮົາ ວ່າລາຄາສິນຄ້າຫຼັງຈາກທີ່ວ່າພໍ່ຕູ້ທຣຳລາວປະກາດຂຶ້ນພາສີ ມັນຊິມີຄວາມແຕກຕ່າງແນວໃດ ຄືນ້ຳປາເນາະ. 2 ອາທິດຫຼັງເຮົາມາ ແມ່ນແຫຼະ ເນາະ ຕອນນັ້ນ 5 ດອນເນາະ ນີ້ຂຶ້ນ 7 ດອນ 59 ນີ້ລາຄາກໍຂຶ້ນ. ເບິ່ງສີລາຊາ ລາຊານີ້ ໂອ້ ດີເວີຍ ເຂົາເຈົ້າຫຼຸດລາຄາໃຫ້ເດ້ນີ້ ຈາກ 5 ດອນ 49 4 ດອນ 99 ຈົນຮອດເດືອນ 5. ໜ່ວຍໃຫຍ່ເວີຍ ໜ່ວຍ 3 ດອນ ມັນຫຼຸດລາຄາເດ້ນີ້. ເກົ້າພາວເດ້ ຂາຍເກົ້າພາວ. ໂອ້ ໝາກລຳໄຍເອີຍ. ໂອ້ ມາຈາກຫວຽດນາມ ລຳໄຍ. ໜ່ວຍລະ 79 ເຊັນ. ໂອ້ ເຫັດຫອມ ເຫັດຫອມ ຖືກເນາະ. ເຫັດຫຼຸດລາຄາເນາະ 2 ດອນ ລົງຕັ້ງດອນໜຶ່ງ. ສິນຄ້າບາງຢ່າງກໍຖືກ ບາງຢ່າງກໍແພງເນາະ ແຕ່ວ່າຊ່ວງນີ້ມັນ ພາຍໃນທິດໜຶ່ງສອງທິດນີ້ ລາຄາກໍຍັງບໍ່ທັນໄດ້ປ່ຽນແປງຫຼາຍ ເພາະວ່າສິນຄ້າຈາກທີ່ເອເຊຍເນາະ ມັນຍັງບໍ່ທັນໄດ້ມາຮອດ. ເບິ່ງເຂົ້າ ໄປເບິ່ງເຂົ້າ ໄປເບິ່ງເຂົ້າ. ເຮົາເລືອກ ໃຫ້ເຮົາເລືອກ ມີແຕ່ມັນເຂົ້າຫຼຸດລາຄາເນາະ 50 ພາວ 48 49 ດອນ ເຫຼືອ 40 ດອນ ຫຼຸດ 10 ດອນ 50 ພາວເນາະ. ເຮົາກໍຊື້ ເຮົາກໍຊື້ໄປຖົງໜຶ່ງ ຖົງໜຶ່ງ ຕອນນີ້ 50 ພາວບໍ່? 50 ພາວ. ແມ່ນບໍ່? ຄື 25 ພາວເນາະ ຄືຖົງນ້ອຍແທ້ ນີ້ 25 ພາວ 25 ພາວ. ນີ້ ອັນນີ້ແມ່ນເຂົ້າຫອມມະລິທີ່ນຳເຂົ້າຈາກປະເທດໄທ 50 ພາວ. ໂອ້ ເພິ່ນບອກວ່າ ນີ້ໃຫ້ເບິ່ງເຄື່ອງໝາຍການຄ້ານີ້ເນາະ ອັນນີ້ມາຈາກປະເທດໄທ ແມ່ນເຂົ້າທີ່ໄດ້ມາດຕະຖານ ເພິ່ນວ່າ. ກໍຈະຊື້ໄວ້ກ່ອນເນາະ ເພື່ອວ່າ 2-3 ເດືອນ ເພື່ອລາຄາເຂົ້າມັນຂຶ້ນ. ແຕ່ວ່າເຮົາກໍບໍ່ໄດ້ກັກຕຸນສິນຄ້າດອກ ເພາະວ່າເຮົາກໍມາຊື້ໄວ້ ຢ່າງໜ້ອຍມັນກໍຊ່ອຍໜ້ອຍໜຶ່ງ. ຜັກກາດນາ. ຜັກກາດນາລາຄາຖືກເດ້ນີ້ ຈາກພາວໜຶ່ງ 4 ດອນ ເຫຼືອ 2 ດອນ. ໂອ້ ບໍ່ເຊື່ອ. ຄະນ້າໝູກອບເນາະ. ໝາກບີ 79 ເຊັນຕໍ່ພາວ. ເລື່ອງເຂົ້າ ເຂົ້າໄດ້ເຂົ້າສາມນາງເທົ່າໃດນີ້? ເຂົ້າສາມນາງ 35 ດອນ. ແພງຊະ ແພງ ແພງເນາະ. ອັນນີ້ ໂອ້ 53. ເດ້ ເຂົ້າຊື້ນະ. ໂອ້ 21 ດອນຫວາ. ຕອນນັ້ນເຮົາ 50 ພາວ ທີ່ທາງຕູ້ເດ້. ພີ່ນ້ອງ ຈາກທີ່ຫຼາຍໆຄົນເຂົາເຈົ້າຕົກໃຈວ່າ ລາຄາສິນຄ້າທີ່ມາຈາກເອເຊຍເນາະ ມັນຊິຂຶ້ນລາຄາ ແຕ່ວ່າຄິດວ່າຊ່ວງນີ້ເນາະ ທາງຮ້ານເຂົາເຈົ້າກໍມີການຫຼຸດລາຄາເດ້. ບາງເທື່ອເຂົາເຈົ້າຂາຍຂອງເກົ່າອອກບໍ່ເນາະ. ເພາະວ່າມັນຖືກຊ່ວງປີໃໝ່ ຊ່ວງປີໃໝ່ສົງການນີ້ເນາະ. ນັ້ນແຫຼະ. ເຂົາເຈົ້າຫຼຸດລາຄາແມ່ນບໍ່? ຈາກລາຄາ 26 ດອນ ເຫຼືອ 21 ດອນ. ແມ່ນ. ວ່າຫຼຸດເກືອບ 5 ດອນເດ້. ມີຫຍັງອີກແດ່ຫຼຸດລາຄາ? ຊ່ວງນີ້ຜູ້ໃດຢາກມາຊື້ ຮີບມາຊື້ເດີ ນີ້ມັນຫຼຸດລາຄາ. ແມ່ນ. ຖືວ່າເຂົ້າອອນເຊວເນາະ ຫຼາຍຍີ່ຫໍ້ຢູ່ຫຼຸດລາຄາ. ດຽວກໍມາເອົາເຂົ້າແຖວນີ້. ພີ່ນ້ອງ ເຮົາຊິມາສຳຫຼວດສິນຄ້າທີ່ນຳເຂົ້າຈາກປະເທດໄທເນາະ ປະເພດແບບວ່າປະເພດເປັນອັນນ່າ ກະທິໝາກພ້າວເນາະ. ແຕ່ວ່າຊ່ວງນີ້ທາງຮ້ານເຂົາເຈົ້າ ຜູ້ໃດຢາກຊື້ສິນຄ້າກໍຂ້ຽວມາຊື້ເນາະ ເພາະວ່າມັນຫຼຸດລາຄາຈາກອັນນ່າ ປ໋ອງໜຶ່ງເກືອບ 3 ດອນເນາະ ເຫຼືອດອນ 99. ຍີ່ຫໍ້ອະລ່ອຍດີ ນີ້ແຊບເນາະ ມັນອອນເຊວ ນີ້ກໍເຊວ. ໂອ້ ຈາກທີ່ເຮົາຄິດ ບາງທີຊ່ວງນີ້ມັນຍັງບໍ່ທັນໄດ້ຂຶ້ນລາຄາ ເພາະວ່າ ອີ່ຫຍັງກໍ ຕູ້ທຣຳລາວອັນນ່າ ປັບພາສີຫັ້ນນະເນາະ. ແມ່ນ. ເພາະວ່າເຂົາເຈົ້າຍັງບໍ່ໄດ້ທຳການແບບວ່າຕໍ່ລອງກັນເທື່ອວ່າ ຫຼັງຈາກຕໍ່ລອງແລ້ວສິນຄ້າມັນຈະເປັນແບບໃດ. ອັນນັ້ນມັນເປັນແຜນການຂອງຕູ້ທຣຳ ອັນນີ້. ແຕ່ວ່າຫຼັງຈາກທີ່ເຮົາມາເບິ່ງລາຄາຕົວຈິງເນາະ ທາງຮ້ານເພິ່ນກໍຍັງມີເຊວຢູ່ເດ້. ແມ່ນລະ ເພາະວ່າຄືວ່າລະ ຊ່ວງປີໃໝ່. ແມ່ນໆເນາະ. ສິນຄ້າຍັງລາຄາເໝືອນເດີມຢູ່ຕອນນີ້. ນີ້ເຂົາຫຼຸດລາຄາໃຫ້ອີກແດ່ຮ້ານນີ້ເນາະ. ແມ່ນ ເພາະວ່າສະເປຊຽວເຊວ ເນາະ. ນະ ມາເບິ່ງ ມາເບິ່ງຕ່າງນີ້. ດູເບິ່ງເດີ ສິນຄ້າມີຫຍັງແດ່. ຮູ້ສຶກວ່າມາຕະຫຼາດປີນີ້ແມ່ນອັນນ່າ ປະເພດສິນຄ້ານີ້ຫຼຸດລາຄາຫຼາຍຢູ່ ຈາກທີ່ເຮົາຄິດວ່າມັນແພງນະ. ແມ່ນ. ປະເພດຊີອິ້ວດຳ ຊີອິ້ວຂາວ ຊີອິ້ວກໍຫຼຸດລາຄາ. ແລ້ວກໍສິນຄ້າມາຈາກເມືອງໄທ ຍັງລາຄາຄື ຍັງບໍ່ຂຶ້ນເທື່ອເນາະ. ແມ່ນ ຍັງລາຄາເກົ່າ. ໄປເບິ່ງນ້ຳປາ ນີ້ນ້ຳປາ. ໂອ້ ນີ້ນ້ຳປານີ້ມາແຕ່ຫວຽດ. 2 ອາທິດຫຼັງເຮົາຊື້ ເຮົາໄດ້ລາຄາດີເນາະ ຫຼຸດລາຄາ. ໄຂ່. ກໍມາຕະຫຼາດຄຶກຄື້ນດີເລີຍເນາະ. ເຄື່ອງຍັງບໍ່ແພງເທື່ອ. ແມ່ນ ໆ ເລື່ອງຂະໜົມ. ສັງເກດເຂົ້າຊິໄດ້ຂາຍດີ. ແມ່ນໆ ໃຜກໍມາເບິ່ງເຂົ້າເນາະ. ມາຊື້ເອົາເຂົ້າ. ໂອ້ ເຂົ້າ ໃຜກໍຊື້ເຂົ້າ. ແມ່ນ ເພາະວ່າກ່ອນທີ່ມັນຊິຂຶ້ນລາຄາ. ປິດເນາະ. ເປັນແນວໃດ ອ້າຍອຸ່ນ ມີຄວາມຮູ້ສຶກແນວໃດ ມື້ນີ້ມາເລາະຕະຫຼາດ? ກໍຮູ້ສຶກວ່າສິນຄ້າກໍບໍ່ປັບປຸງຫຍັງຫຼາຍເທື່ອ ເພາະວ່າເຄື່ອງກໍມີ on sale ຫຼາຍ. ແມ່ນເນາະ ພີ່ນ້ອງຜູ້ໃດທີ່ແບບວ່າຢາກຊື້ເຂົ້າລາຄາຖືກກໍຂຽວຟ້າວມາຊື້ເນາະ ກ່ອນທີ່ແບບວ່າເວລາເຂົາເຈົ້ານຳເຂົ້າສິນຄ້າອີກລະຫວ່າງເດືອນສອງເດືອນຂ້າງໜ້າ ມັນອາດຈະແພງຂຶ້ນ ແຕ່ວ່າຕອນນີ້ລາຄາຖືວ່າດີເນາະ. ດີ ລາຄາດີ ຖືວ່າລາຄາດີ ບໍ່ແພງຫຼາຍ ຖືວ່າມີການຫຼຸດລາຄາໃນບາງສ່ວນ ແລ້ວກະສິນຄ້າບາງປະເພດ ແຕ່ວ່າຜົນກະທົບທີ່ແບບວ່າເຮົາເຫັນຢ່າງຈະແຈ້ງກໍແມ່ນຊິປະເພດເຈົ້າຂອງຮ້ານອາຫານເນາະ. ແມ່ນ ກໍຄືຮ້ານອາຫານເອເຊຍເຮົາເນາະ ຮ້ານອາຫານໄທ ອາຫານຫວຽດຈັ່ງຊີ້ ຮ້ານຈີນບໍ ທີ່ແບບວ່າເຮົາຊົມໃຊ້ສິນຄ້າທີ່ນຳເຂົ້າມາຈາກໂຊນເອເຊຍເນາະ ຮ້ານອາຫານກໍຈະມີການປັບລາຄາຂຶ້ນ ເພາະວ່າທຸກສິ່ງທຸກຢ່າງມັນກໍແພງຂຶ້ນ ແລ້ວກະຮ້ານອາຫານເຂົາເຈົ້າກໍຈະມາຊື້ເຄື່ອງໄປກັກຕຸນໄວ້ ເພາະວ່າເວລາສິນຄ້າແພງເນາະ ມັນອາດຈະສູ້ກັບລາຄາທີ່ເພີ່ມຂຶ້ນສູງບໍ່ໄດ້ເນາະ. ແມ່ນໆ ເພາະສະນັ້ນ ບາງຄົນວ່າ ໂອ້ຍ ຢ່າສູ່ຕື່ນຕອນຫຼາຍ ຟ້າວໄປຊື້ເຄື່ອງມາກັກໄວ້ ຊື້ໄວ້ ຈັກໜ່ອຍມັນກໍ ສຸດທ້າຍແລ້ວກໍແພງອີກຄືເກົ່າ ກໍໄດ້ໄປຊື້ຄືເກົ່າ. ເຮົາປະຢັດສິ່ງໃດໄດ້ເລັກໆນ້ອຍໆ ມັນກໍຊ່ອຍກັນເນາະ. ອັນນີ້ມັນ ບາງຄົນກໍອາດ ສຳລັບຄົນມີເງິນ ເຂົາເຈົ້າກໍອາດຈະວ່າມັນບໍ່ມີຜົນກະທົບ. ແມ່ນໆ ແຕ່ວ່າຄົນທີ່ມີລາຍໄດ້ນ້ອຍ ລູກຫຼາຍ ອັນນີ້ມັນກໍອາດຈະມີຜົນກະທົບເນາະ ເພາະວ່າຜົນກະທົບທີ່ແບບວ່າ ມັນຈະເປັນຜົນກະທົບໄລຍະຍາວ ເຮົາກໍບໍ່ຮູ້ວ່າ ຖ້າຫາກວ່າລາຄາສິນຄ້າມັນຂຶ້ນສູງ ແລ້ວມັນຈະກັບລົງມາຄືເກົ່າບໍ່ ອັນນີ້ເຮົາກໍບໍ່ຮູ້ເນາະ. ມີແຕ່ນັບມື້ຂຶ້ນເລື້ອຍໆ ແມ່ນ ບໍ່ເຫັນລົງຈັກເທື່ອ. ແມ່ນແຫຼະ ເພາະວ່າມັນເປັນສິນຄ້ານຳເຂົ້າ. ແມ່ນ ແລະອີກຢ່າງໜຶ່ງ ຄືເຮົາເປັນຄົວເຮືອນຂະໜາດນ້ອຍ ເຮົາອາດຈະບໍ່ໄດ້ຮັບຜົນກະທົບຫຼາຍ ຖ້າຫາກວ່າເຮົາຊື້ສິນຄ້າມາກັກຕຸນໄວ້ ມັນກໍເປັນການຊ່ອຍໃນໄລຍະສັ້ນເນາະ. ແມ່ນ ເວລາມັນເບິດ ເຮົາກໍໄດ້ໄປຊື້ໃໝ່ຄືເກົ່າ. ຄືວ່າເຮົາຊື້ເຂົ້າ ເຮົາຢ້ານວ່າມັນແພງ ຄືວ່າເຮົາຢູ່ສອງຄົນ ເຮົາຊື້ມາຫຼາຍ ມັນກະເບິດຄຸນນະພາບ ເວລາ ມອດຂຶ້ນເດ້ ມອດຂຶ້ນອີກ ເພາະວ່າແຕ່ລະປີເນາະ ເຂົ້າມັນມາທຸກປີ ທຸກປີ ມັນກະເຂົ້າໃໝ່ມາຕະຫຼອດເດ້ເນາະ. ແມ່ນແລ້ວ. ອັນນີ້ເຮົາກະ ຜູ້ໃດຄອບຄົວນ້ອຍ ເຮົາກະຊື້ຕາມກຳລັງແຮງທີ່ເຮົາມີນັ້ນແຫຼະເນາະ ພີ່ນ້ອງເນາະ. ແມ່ນ ອັນນີ້ເຮົາກະພາມາເບິ່ງຕະຫຼາດວ່າສິນຄ້າ ນະ ຕອນນີ້ລາຄາເປັນແນວໃດ ແລ້ວລະຫວ່າງອີກເດືອນໜຶ່ງ ຫຼື 2 ເດືອນຂ້າງໜ້າ ເຮົາກໍຈະມາສຳຫຼວດລາຄາສິນຄ້າໃໝ່ວ່າມັນມີການປ່ຽນແປງໜ້ອຍຫຼາຍສ່ຳໃດ ເພາະວ່າ ນະ ຕອນນີ້ເນາະ ທາງໂຊນເອເຊຍເຮົາແບບວ່າ ບັນດາປະເທດເອເຊຍຍັງບໍ່ທັນໄດ້ເຂົ້າມາຕໍ່ລອງນຳພໍ່ຕູ້ທຣຳເທື່ອ. ແມ່ນໆ ມີແຕ່ວ່າລຽນແຖວເຂົ້າມາ ແຕ່ວ່າຍັງບໍ່ໄດ້ເຈລະຈາວ່າສິນຄ້າປະເພດໃດທີ່ແບບວ່າຂຶ້ນ ຫຼືວ່າລົງ ຫຼືວ່າຍັງທໍ່ເກົ່າ ອັນນີ້ເຮົາກໍຍັງບໍ່ທັນຮູ້ ເຮົາກໍຈັບຕາໄປນຳກັນເນາະ ພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍຊິຂໍລາຄວາມລົມເດີ ຊິກັບບ້ານແລ້ວເນາະ. ເຈີກັນຄລິບໜ້າ. ພໍ້ກັນຄລິບໜ້າ.